ກາບທັກທາຍສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ສາວເອິນກັບສາວຍິງມາຊ່ອຍສາວລິນມັດເຂົ້າ ເພາະວ່າເພິ່ນຍັງບໍ່ແລ້ວ, ສາວຍິງກັບສາວເອິນນະແລ້ວແລ້ວ. ມື້ນີ້ກໍເລີຍໄດ້ຖືໂອກາດມາຊ່ອຍເພິ່ນເນາະ ຫຼັງຈາກທີ່ວ່າເວົ້າມາຫຼາຍມື້ແລ້ວວ່າຊິມາຊ່ອຍ, ມື້ນີ້ມາອີ່ຫຼີເນາະ ຕາມອັນຄຳຂໍຂອງນ້ອງມາດນຳເນາະ. ນ້ອງມາດ ອັນສາວເອິນກັບສາວລິນມາຊ່ອຍ ເອີຍ ສາວເອິນກັບສາວຍິງມາຊ່ອຍສາວລິນລະເດີ. ດຽວນ້ອງມາດຊິທວງ. ສະບາຍດີພີ່ນ້ອງ ມື້ນີ້ສາວເອິນມາມັດເຂົ້າຊ່ອຍ ນ້ອງມາດ. ອັນຂ້ອຍມາລະເດີ ນ້ອງມາດຝາກຄວາມຄິດຮອດຫາພີ່ລິນ. ອໍ ພີ່ລິນເດ້ ຄິດຮອດຄືກັນເດີ ພີ່ລິນກໍຄິດຮອດ ເພິ່ນວ່າມາມັດເຂົ້າຊ່ອຍ. ເມົາ ຊ່ວງນີ້ບໍ່ໄດ້ລົງຄລິບປະມານທິດປາຍແລ້ວ. ເມົາແທ້ເມົາວ່າ ກໍຍັງບໍ່ແລ້ວ ຄ່ຳຈະໄດ້ເຫັນຖຽງພີ່ນ້ອງ. ເຂົ້າກໍມີແຕ່ເຂົ້າຫວ່ານເນາະ ເຂົ້າສາວລິນນະ ເພິ່ນຫວ່ານເບິດທົ່ງ. ດຽວເຮົາຊິໄປມັດເຂົ້າກ່ອນເນາະທຸກຄົນ ມັດໆ ມັດໆ. ເມົາໆ ເຮັດນາຊຽງໝ້ຽງ ເຂົ້າບໍ່ຄ່ອຍງາມນີ້ ຫົວນະໃຫຍ່ ກົ້ນນະນ້ອຍ ຄັນເຂົ້າບໍ່ງາມນີ້ຊິເປັນຈັ່ງຊີ້. ຍັງຫຼາຍແຮງທຸກຄົນ. ແມ່ນ ຜູ້ເດລະດາດ ໂຕຊຸມມັດແລ້ວເນາະ ທາງເທິງນີ້ນະ. ແມ່ນ ອັນນີ້ທາງລຸ່ມລົງ ແຕ່ວ່າຄັນຫຼາຍຄົນກະມັດບໍ່ເຖິງດອກ. ແມ່ນ ອັນນີ້ທາງລຸ່ມລົງໄປເນາະ ຈົນຮອດຖຽງພໍ່ໃຫຍ່ ຖຽງພໍ່ສາວລິນ ແມ່ນເບິດນີ້ເນາະ ຍັງບໍ່ທັນມັດ. ກະວ່າມັດມື້ນີ້ເບິດມື້ຊິແລ້ວຢູ່ສາວລິນ. ເຂົ້າເຊົ້ານີ້ກໍແລ້ວນີ້. ເຂົ້າກັບຕ້ອຍ. ດຽວໄປມັດເຂົ້າກ່ອນພີ່ນ້ອງ ໄປເລື້ອຍໆນະພີ່ນ້ອງ ເພາະຍັງບໍ່ແລ້ວ. ເພິ່ນຕັດເປັນແຖວເປັນແຖວໄປ ກໍຫຼາຍຄົນມັດ ຄາບເຊົ້າໜ້າຊິແລ້ວສາວລິນວ່າ. ແມ່ນ ເຂົ້າກັບຕ້ອຍ. ເຂົ້າບໍ່ງາມແລ້ວມັນກໍມັດໄປໄວແດ່. ສາວຍິງ ສາວລິນ ໃຜເອື້ອຍເຈົ້ານະ? ຈັກແລ້ວ ຈະເອື້ອຍ ຮະ ໃຜຊິມາ ເອື້ອຍກົງບໍ່? ຈັກເອື້ອຍຫຍັງແລ້ວ. ອໍ ອໍ ອີກແລ້ວ ຈັນເອີຍ ລາວມັກກິນເຫັດດິນກະດອກ. ມື້ອື່ນຂ້ອຍຊິໄປແຕ່ຕີ 5 ຊວນຂ້ອຍແດ່ເດີ. ພໍດີລາວມາຮອດ ລ້າງໄວ້ຕອນເພນແລ້ວໃຫ້ລາວໄປແກງ. ຈັກໂມງເນາະ ເພິ່ນກໍລົດແລ້ວ ເພິ່ນມາຮອດແລ້ວເນາະ. ນີ້ແຫຼະ ເພິ່ນຮັບເອົາຢູ່ສະຫວັນ ແລ້ວກໍລົງມາສົ່ງຮອດເຮືອນ. ແມ່ນຫຍັງອ້າຍໄລ ຄືວີວາວາບຢູ່ ແຕນບໍ່? ເຈົ້າຊິມາ ແນມໄປເຫັນອ້າຍວີວາວາບຢູ່ ຖາມວ່າຕົວແຕນເພິ່ນວ່າ. ສາວເອິນນະບໍ່ໄດ້ມັດເນາະ ຮຸບໃຫ້ເຂົາເຈົ້າ. ໄປຕໍ່ທຸກຄົນ ຊູໆ ຍັງບໍ່ແລ້ວ. ຮະ? ບໍ່ ມື້ເຊົ້ານີ້ຂ້ອຍບໍ່ໄດ້ໄປຊ້ຳ. ຮະ? ໄປບໍ່ເນາະ? ຊິແລ້ວລະທຸກຄົນ ຍັງອີກໄຮ່ໜຶ່ງ ນີ້ໄຮ່ສຸດທ້າຍ. ຕອນນີ້ກະເວລາໃກ້ຊິເພນເນາະ ພໍດີແລ້ວຄາບເພນ ແລ້ວຄາບເພນ ຄາບບ່າຍ ເອີຍ ຄາບເພນ ຄາບທ່ຽງ. ມື້ນີ້ບັນຍາກາດແດດ ແດດພີ່ນ້ອງເອີຍ ໂພດໂພ ສົງໄສຊີວິດຝົນແລ້ວອີ່ຫຼີ ຈັ່ງວ່າແດດແຈ້ແດດແຈ້ງ. ແດດດຽວນີ້ກໍດີນະທຸກຄົນ ເຂົ້າຈັ່ງແຫ້ງໄວ ບໍ່ຢາກໃຫ້ຝົນມາດອກ. ນາທາງນາສາວລິນນະຍັງຫຼາຍຄົນເດ້ ບໍ່ທັນແລ້ວ ທາງນາເຮົານະແລ້ວເບິດ ຈັກເບິດຄູ່ຄົນແລ້ວ. ໂອ້ ມັດ ຕອນນີ້ລະນາດຢູ່ ມີແຕ່ມັດເຂົ້າ ມັດລົງມາແຕ່ເທິງ ລົງມາຫາຖຽງເນາະ ທາງລຸ່ມ. ນີ້ທຸກຄົນ ຫຼັງຈາກທີ່ເຮົາພັກຜ່ອນ ອັນ ມັດແລ້ວ ແລ້ວກໍມາມັດຈຸ້ມບາດນີ້ ມັນມັດແລ້ວ ແລ້ວກໍມາຫາກອງຈຸ້ມ ກອງຈຸ້ມໄວ້ເນາະ. ເຂົາອ້າຍເພິ່ນກໍກຳລັງຂັບລົດມາຂົນ ຂົນໄດ້ລົດໜຶ່ງແລ້ວ ເພິ່ນໄປມ້ຽນ ເວລາເຮົາເກັບຂຶ້ນລົດມັນຈະງ່າຍເນາະ. ເກັບຈຸ້ມໄວ້ ຈຸ້ມໄວ້. ນາຖຽງໃກ້ເພິ່ນກະໄດ້ເຂົ້າກ່ອງບັກໃຫຍ່ນະ. ເພິ່ນກະວ່າຊິປັ່ນມື້ນີ້ແຫຼະ ສາວລິນເພິ່ນກະຊິປັ່ນນຳ. ຫາເກັບເຂົ້າຈຸ້ມໄວ້. ໂອ້ຍ ຮ້ອນໆ ພີ່ນ້ອງ. ກອງຈຸ້ມແລ້ວແລ້ວເນາະທຸກຄົນ ກະຊິໄດ້ເມືອນະ ປະໃຫ້ເຂົາອ້າຍເພິ່ນຂົນຂຶ້ນລົດໄຖ ເມືອຖຽງສາວລິນ. ກອງຈຸ້ມໄວ້ ຈຸ້ມໄວ້ແລ້ວເລີຍ ເຂົາອ້າຍເພິ່ນຂົນ ກະຊິໄດ້ເມືອຖຽງສາວລິນບາດນີ້. ນີ້ທຸກຄົນ ມາມັດເຂົ້າຊ່ອຍ ຂົນເຂົ້າຊ່ອຍສາວລິນ ມື້ນີ້ໄດ້ຕົ້ມໄກ່ອີກເນາະ. ມາຊຸດນັ້ນກະໄດ້ກິນຕົ້ມໄກ່ ມາຊຸດນີ້ກະຕົ້ມໄກ່ອີກ. ສົ້ມເພິ່ນກະ ເພິ່ນເອົາໝາກສົ້ມສ່ຽວໃສ່ເນາະ. ສົ້ມໝາກເພິ່ນກະສົ້ມແຮງຢູ່ໃດ໋ ເພາະວ່າໝາກເພິ່ນນະ ມັນຊິມີຄວາມປ່ຽວ ຄວາມສົ້ມ. ກຳລັງຊິເອົາໄກ່ລົງ. ນີ້ ຕອນນີ້ກະ ເຂົາບໍ່ມີຈອງ ຈອງສາວລິນກະຈັກຢູ່ໃນໃສ ເຈົ້າຂອງເພິ່ນກະບໍ່ຢູ່ຖຽງ ເພິ່ນໄປຊື້ເຂົ້າປຸ້ນມາຕຳ. ນີ້ທຸກຄົນມາເດີ ກິນຕຳເຂົ້າປຸ້ນເດີຈ້າ ກິນຕຳກ່ອນກິນເຂົ້າເນາະ. ມາເດີພີ່ນ້ອງ ມາເດີທຸກຄົນ ກິນເຂົ້າທ່ຽງເດີ ຢູ່ຖຽງນາສາວລິນເນາະມື້ນີ້ ປ່ຽນບັນຍາກາດ. ແລ້ວກະມີຕຳບັກຫຸ່ງ ແລ້ວຕຳບັກຫຸ່ງ ຕຳເຂົ້າປຸ້ນໃສ່ໝາກແຕງ. ຕຳເດັກນ້ອຍນະ ໄປກິນ ນ້ອງເປັນຫາເຮັດກິນໄດ້ ເຮົາຍັງບໍ່ຍອມ. ມາເດີພີ່ນ້ອງ ກິນເຂົ້າ ຕົ້ມໄກ່ຄືເກົ່າ. ຊິມ ນົວໆ ພີ່ນ້ອງ. ໂອເຄເນາະທຸກຄົນ ຫຼັງຈາກທີ່ມາແຕ່ຊ່ອຍສາວລິນເນາະ ທັງມັດທັງຂົນແລ້ວໃນຄາບທ່ຽງຄາບເພນນີ້ແຫຼະ ແລະສາວລິນເພິ່ນກະຖ້າແຕ່ປັ່ນເນາະພີ່ນ້ອງ ກໍເລີຍພາກັນມາກັບສາວຍິງ ມັດແລ້ວຂົນແລ້ວເນາະ ແລ້ວກະເຄື່ອງກິນເຂົ້າພໍດີທ່ຽງ ພໍດີເພນ ພໍດີບ່າຍນີ້ແຫຼະ. ເອົາເປັນວ່າຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ສອງສາວນີ້ເດີຈ້າ. ສຳລັບມື້ນີ້ກໍສະບາຍດີ ແລະສະຫວັດດີຈ້າ ບາຍບາຍ.